ເຂົາຕື່ນນອນມາມັນມີຂີ້ຕາຫັ້ນນະເນາະ ຫຼືວ່າມັນມີນ້ຳຕາອັນນັ້ນ ຢາກຄັນໆຫັ້ນນະ. ໄດ້ກິນຊ່ວຍກັນແມ່ນເຫັນຜົນແທ້ອັນນີ້. ເທື່ອມັນບໍ່ຄັນເນາະ ຕາເນາະ. ບໍ່ຄັນເດ້. ດີແທ້ເດ້. ຕາເຮົາແຕ່ກີ້ນີ້ ໂອ້ ເຮົາສີມັນຄັນຢູ່ແຈ້ນີ້ເດ້. ຄັນໆ ແລ້ວມີມາກິນແລ້ວ ແລ້ວກໍບໍ່ຄັນເນື້ອກໍບັດນີ້. ເຈົ້າບໍ່ໄດ້ຢອດບໍ່? ບໍ່ໄດ້ຢອດ. ມີແຕ່ກິນເນາະ. ມີແຕ່ກິນ. ຢອດແມ່. ລູກອີແອຫັ້ນ ແລ້ວກໍຍັງວ່າຍັງ ບຶດດຽວ ບຶດດຽວເດີ ຍັງເຄິ່ງກ່ອງແລ້ວ ບັດນີ້ກໍບໍ່ໄດ້ກິນແລ້ວ ຝາກເພື່ອລູກສາວ ແລ້ວກໍບໍ່ໄດ້ກິນ ແລ້ວກໍໝົດເລີຍ. ເຈົ້າ ທັງກິນທັງສອງເຖົ້າເລີຍເດ ບໍ່ກິນ ເອົາຢາມນີ້ສາມສີ່ເທື່ອເອົາເນາະ ມື້ນັ້ນເນາະ. ເອົາຊຸດລະສາມກ່ອງສີ່ກ່ອງເດ້ ເຮົາເອົາ ແມ່ນເອົາໜ້ອຍເດ້. ຖືວ່າພໍຮອດປັດຈຸບັນນີ້ແລ້ວບໍ່ຄັນແລ້ວແມ່ນບໍ່? ບໍ່ຄັນແລ້ວດຽວນີ້. ຜ່ານມາເຮົາບໍ່ໄດ້ຢອດບໍ່ ປະເພດຢາຫຼວງທີ່ວ່າຢອດຕາ ບໍ່ໄດ້ຢອດ ບໍ່ໄດ້ກິນ ບໍ່ໄດ້ຢາໄປເລີຍ. ມີແຕ່ກິນຊື່ໆເນາະ. ກົກມັນແລເຮົາລະກ່ຽວເຂົ້າ ປີນັ້ນລະເຂົ້າຟາດນີ້. ແລ້ວມັນລະເຈັບ ມັນລະຢາກຄັນ ຄັນຢູ່ ແລ້ວນ້ຳຕາລະຢາກອອກເດ້. ແລ້ວກໍບໍ່ມີແລ້ວ. ບໍ່ອອກຫຍັງເນາະ. ບໍ່ມີແລ້ວ. ເຈົ້າ ເອົາ ຂໍຂອບໃຈ. ເຈົ້າເດ້ ອັນເລື່ອງປະສົບການເລື່ອງຕານະ. ເລື່ອງຕາເຂົາ ອັນຢູ່ໂຮງໝໍອັນເດ. ແລ້ວລູກຊາຍມັນຫັ້ນລະ ອັນ ຈັກມັນເປັນຫຍັງ ວ່າຕາມີເລືອດຊ້ອນວ່າຊັ້ນ. ແດງຢູ່ ໄປຂໍມາຢອດ ຢອດແຕ່ສອງມື້ໜຶ່ງແລ້ວກໍດີ ດີແລ້ວບັດນີ້ລະເອົາໄວ້ ເອົາໄວ້ແລ້ວບັດນີ້ ພໍຫັ້ນວ່າຕາບໍ່ເຫັນຮຸ່ງແຈ້ງກໍຢອດ ກໍພັດແຈ້ງບັດນີ້ນະ. ໂອ້ ອັນວ່າມັນດີໄດ້ຜົນແນວນີ້ ເອົາໄປໃຫ້ຍ່າຢອດກ່ອນວ່າຊັ້ນ ໄປໃຫ້ຍ່າຢອດກໍເພາະວ່າເຫັນຮຸ່ງຊີ້ນີ້. ຍ່າຫັ້ນແບບຕາລາວເປັນຈັ່ງໃດ ແບບ ຕາຄົນເຖົ້າ ຕາແບບອັນເປັນຕາມົວ ຕາອັນນີ້. ແລ້ວກໍດີວ່າຊັ້ນ ແລ້ວຢ່າງໜ້ອຍໜຶ່ງເຮົາບໍ່ເຜີ ເຮົາຊິເອົາໄວ້ວ່າຊັ້ນ. ແລ້ວກໍມີຄົນໜຶ່ງຢູ່ເມືອງຍາມ ມັນໄປກໍຄືກັນ ປ້ອນເຂົ້າປ້ອນນ້ຳຢູ່ ມື່ນຢູ່ ຕານີ້ໃສຢູ່ ແຕ່ວ່າຫາກ ບໍ່ເຫັນເນາະ. ມືດຕຶບ. ແລ້ວໄປແລ້ວກໍເອົາໃຫ້ຢອດ ອີດູຕົນຊາດວ່າຊັ້ນ ແລ້ວກໍເອົາໃຫ້ຢອດ ບັດຢອດແລ້ວ ບັດກັບມາຮອດບ້ານແລ້ວວ່າດີ ອັນມີໄທບ້ານເຂົາໄປໂຮງໝໍເດ້ເນາະ. ໄປຖາມຂ່າວແລ້ວວ່າດີແລ້ວກໍວ່າຊັ້ນ ບໍ່ໄດ້ປ້ອນເຂົ້າແລ້ວ ລາວກິນເອງໄດ້ແລ້ວ. ຄືວ່າຕາແຈ້ງເນາະ. ຕາແຈ້ງແລ້ວ. ຈູເຂົາເຈົ້າພະເມືອງ ຈູບ້ານເຂັນຢ່ອງແຖວນີ້ຫັ້ນນະ ເຂົາເຈົ້າກໍຂໍ ເຂົາເຈົ້າມາຢອດຫັ້ນນະ. ເຂົາເຈົ້າກໍຍັງສັ່ງຢູ່ວ່າເພິ່ນມາມື້ໃດໂທຫາເດີ. ຊິໂທຫາເພິ່ນ. ເຈົ້າ ເນາະ ອັນນີ້ປະສົບການກ່ຽວກັບຄົນທີ່ວ່າໄດ້ນຳໃຊ້ຢາມະຫັດສະຈັນເນາະ ເຂົ້າໃນການປິ່ນປົວຕາເນາະ ຖືວ່າບາງຄົນກໍກິນເອົາເນາະ ບາງຄົນກໍຢອດເອົາຈະດີໄວເນາະ ອັນນັ້ນເນາະ ຂໍຂອບໃຈ.